ດີທຸກຄົນ, ຍິນດີຕ້ອນຮັບກັບສູ່ຊ່ອງຂອງເຮົາ Dash Army. ຄລິບວິດີໂອນີ້ດຽວພາທຸກຄົນມາເບິ່ງ, ທຸກຄົນໜ້າຈະເຫັນຫົວຂໍ້ກັນແລ້ວເນາະ. ເຮົາເວົ້າກັນເລີຍຊະ, ເຮົາຈະພາທຸກຄົນມາເບິ່ງວ່າ Bitcoin Season ແລະ Altcoin Season ເບິ່ງໂຕໃດ, ໃຊ້ Indicator ໂຕໃດໃນການເບິ່ງ. ຄລິບວິດີໂອນີ້ຄິດວ່າທຸກຄົນຈະໄດ້ກັບໄປ, ນັ້ນກໍຄືໂຕຊີ້ວັດອີກໂຕໜຶ່ງໃນການເບິ່ງຕະຫຼາດວ່າຊ່ວງນີ້ເປັນ BTC Season ຫຼືວ່າເປັນ Altcoin Season. ໂຕນີ້ກໍເປັນໂຕໄດ້ປຽບໃນຕະຫຼາດໂຕໜຶ່ງເນາະທຸກຄົນ. ເວລາທີ່ເຮົາເບິ່ງແລ້ວເຮົາຮູ້ວ່າມັນຄື Bitcoin Season ຫຼື Altcoin Season ເຮົາສາມາດທີ່ຈະແບ່ງພອດໄດ້. ສົມມຸດວ່າມັນຄືຊ່ວງ Bitcoin Season ເຮົາກໍຈັດພອດໃຫ້ເຮົາວ່າ ເຮົາຈະຖື Bitcoin ເປັນຫຼັກເດີ, ເຮົາຖື Altcoin ເປັນຮອງ ປະມານນີ້ ເຮົາສາມາດໃຊ້ໄດ້ເນາະ. ເຮົາມາເບິ່ງກັນທຸກຄົນ, ກ່ອນທີ່ຈະໄປ ດຽວເຮົາມາເບິ່ງກັນກ່ອນວ່າ Bitcoin Season ຄືຫຍັງ. Bitcoin Season ກໍຕົງໂຕເລີຍເນາະ, ກໍຄືເປັນຊ່ວງເວລາຂອງ Bitcoin. ຊ່ວງນັ້ນກໍຄື Bitcoin ຈະບູມ ຫຼືວ່າລາຄາຈະ performance ສູງສຸດ, Altcoin ຄືຈະບໍ່ໄດ້ຂຽວຂະໜາດ Bitcoin. ຖ້າສົມມຸດວ່າເປັນຊ່ວງ Altcoin Season ກໍຄື BTC ຍັງນິ່ງຢູ່ ແລ້ວ Altcoin ຫຼາຍໆໂຕ ຫຼື Altcoin ບາງໂຕລາຄາໂດດ ຫຼືຢູ່ໆກໍໂດດ, ທັງໆທີ່ບາງເທື່ອຕະຫຼາດ BTC ກໍແດງກໍມີເນາະ. ໂຕນີ້ຄືຊ່ວງ Altcoin Season ເຮົາມາເບິ່ງກັນ. ເຮົາໃຊ້ກັນຢູ່ສາມໂຕຊີ້ວັດຫຼັກທີ່ຈະເຮັດໃຫ້ເຮົາຮູ້ວ່າມັນຄືຊີຊັນໃດ ລະຫວ່າງ Bitcoin Season ແລະກະ Altcoin Season. ຄລິບວິດີໂອນີ້ທຸກຄົນຈະເຫັນເຮົາເວົ້າແຕ່ຄຳວ່າ Bitcoin Season ແລະ Altcoin Season ຕະຫຼອດຄລິບເນາະ. ສະນັ້ນທຸກຄົນທຳຄວາມເຂົ້າໃຈກັບ Bitcoin Season ແລະ Altcoin Season ກ່ອນທີ່ຈະໄປ. ຫຼາຍຄົນອາດຈະຖາມວ່າ Altcoin Season ຄືຫຍັງ? ດຽວເຮົາມາອະທິບາຍໃຫ້ຟັງກ່ອນວ່າ Altcoin Season ກໍຄື Alternative Coin ເປັນທຸກ coin ທີ່ບໍ່ແມ່ນ BTC. Ethereum ກໍເປັນ Altcoin, Solana ກໍ Altcoin, BNB ກໍ Altcoin. ສະນັ້ນແລ້ວ Alternative Coin ຫຼື Altcoin ຄືທຸກສະກຸນຄຣິບໂຕທີ່ບໍ່ແມ່ນ Bitcoin ເນາະ. ເຮົາມາເຂົ້າໂຕຊີ້ວັດຫຼັກກັນທຸກຄົນ ເພື່ອບໍ່ໃຫ້ຄລິບນີ້ມັນຍາວ. ເຮົາມາເບິ່ງສາມໂຕຊີ້ວັດຫຼັກທີ່ເຮົາເອົາມາໃຫ້ທຸກຄົນເບິ່ງໃນມື້ນີ້ເນາະ. ໂຕຊີ້ວັດທີໜຶ່ງ ນັ້ນກໍຄື Bitcoin Dominance ຫຼື BTC.D. ໂຕນີ້ທຸກຄົນສາມາດເບິ່ງໄດ້ໃນ TradingView. ດຽວເຮົາຖິ້ມລິງໄວ້ໃຫ້ທຸກຄົນທັງສາມລິງເນາະ, ທັງສາມລິງໃນການເບິ່ງໂຕຊີ້ວັດແບບ Real Time ເຮົາຈະຖິ້ມໃຫ້ທຸກຄົນໄວ້ໃນໃຕ້ວິດີໂອນີ້ເນາະ, ທຸກຄົນສາມາດກົດເບິ່ງໄດ້. ເຮົາມາເບິ່ງກັນໂຕແລກໃນ Bitcoin Dominance. ຖ້າທຸກຄົນສັງເກດ ມັນຈະຢູ່ໃນເປີເຊັນ 60% ນະຕອນນີ້. ແລ້ວຄວາມໝາຍແປວ່າຫຍັງ? ແປວ່າ Bitcoin ຍັງຄອງຕະຫຼາດຢູ່ 60% ກໍຖືວ່າຄ່ອນຂ້າງທີ່ຈະຫຼາຍ. ຖ້າຄ່ານີ້ເລີ່ມລົດລົງ ແປວ່າເງິນໄຫຼເຂົ້າ Altcoin ບໍ່ໄດ້ຢູ່ໃນ Bitcoin ອີກຕໍ່ໄປ. ທຸກຄົນສັງເກດໃນປັດຈຸບັນກໍຄື Bitcoin ຍັງຖືວ່າຄອງຕະຫຼາດຢູ່. ເຮົາໄປເບິ່ງໂຕຊີ້ວັດກັນທີສອງ. ໂຕຊີ້ວັດທີສອງທີ່ເຮົາເອົາມາໃຫ້ທຸກຄົນເບິ່ງ ນັ້ນກໍຄືມູນຄ່າຕະຫຼາດ. ມູນຄ່າຕະຫຼາດໂຕນີ້ເອີ້ນວ່າ Total 3 ຈະບໍ່ໄດ້ລວມໃນມູນຄ່າຕະຫຼາດຂອງ BTC ແລະ Ethereum. ແລ້ວຖາມວ່າ Ethereum ກໍຄື Altcoin ເປັນຫຍັງຄືບໍ່ລວມ? Ethereum ເປັນຕະຫຼາດມູນຄ່າໃຫຍ່. ຖ້າສົມມຸດວ່າເຮົາລວມ Ethereum ເຂົ້າໄປນຳ ເຮົາຈະບໍ່ສາມາດເບິ່ງຄ່າສະເລ່ຍ ຫຼືເບິ່ງພາບລວມຂອງ Altcoin ໄດ້ດີ. ເຮົາມາເບິ່ງໃນກຣາຟ Total 3 ເນາະທຸກຄົນ. ຖ້າທຸກຄົນສັງເກດເບິ່ງ ທຸກຄົນສັງເກດເຫັນວ່າ ເຮົາສັງເກດເປັນກຣາຟເນາະ ເຮົາບໍ່ສັງເກດມູນຄ່າ. ຖ້າວ່າກຣາຟໄຫຼຂຶ້ນຕະຫຼອດ ນັ້ນໝາຍຄວາມວ່າເງິນໄຫຼເຂົ້າ Altcoin. ແລ້ວຖ້າວ່າກຣາຟໂຕນີ້ເປັນເຄີບລົງ ຫຼືວ່າໄຫຼລົງຕະຫຼອດ ນັ້ນໝາຍຄວາມວ່າເງິນກຳລັງໄຫຼອອກຈາກ Altcoin ທຸກຄົນ. ໂຕນີ້ສັງເກດໄດ້ກັນງ່າຍໆ. ຖ້າສັງເກດຢູ່ປັດຈຸບັນກໍຄືມູນຄ່າເລີ່ມລົດລົງຢູ່ໜ້ອຍໜຶ່ງ ແປວ່າເງິນຍັງບໍ່ທັນໄດ້ໄຫຼເຂົ້າ Altcoin ເທື່ອ, ຕັ້ງແຕ່ທີ່ໄຫຼອອກຮອບແລ້ວຍັງບໍ່ທັນໄດ້ໄຫຼເຂົ້າມາຢ່າງຈິງຈັງ. ເຮົາມາເບິ່ງໃນໂຕຊີ້ວັດທີສາມ ນັ້ນກໍຄື Altcoin Season Index ຫຼືໂຕດັດຊະນີ Altcoin Season. ຖ້າທຸກຄົນສັງເກດຢູ່ປັດຈຸບັນໂຕນີ້ເນາະ, ລິງຢູ່ໃຕ້ຄລິບວິດີໂອເຊັ່ນກັນ, ເຮົາເບິ່ງຈາກ blockchaincenter.net. ໂຕນີ້ທຸກຄົນ ມັນເປັນກຣາຟສຳເລັດເລີຍ, ສາມາດທີ່ຈະບົ່ງບອກເຮົາໄດ້ວ່າຄື Altcoin Season ຫຼືວ່າ Bitcoin Season, ທຸກຄົນສັງເກດກັນໄດ້ງ່າຍໆ. ແລ້ວເຮົາມາເບິ່ງກັນອີກເທື່ອໜຶ່ງວ່າ ສາມໂຕຊີ້ວັດນີ້ສາມາດໃຊ້ຮ່ວມກັນໄດ້. ດຽວເຮົາອະທິບາຍໃຫ້ທຸກຄົນສັ້ນໆເນາະ. ໂດຍທີ່ເຮົາຈະແຍກຢູ່ຟາກນີ້ເປັນຝັ່ງຂອງ Bitcoin Season ແລະກະຟາກນີ້ເປັນ Altcoin Season. ຖ້າສົມມຸດວ່າເຮົາຈະເບິ່ງວ່າມັນຄື Bitcoin Season ລະບໍ່, ເຮົາເບິ່ງຈາກວ່າ BTC.D ຫຼື Bitcoin Dominance ເນາະ ບົ່ງບອກວ່າໄປທາງ Bitcoin Season. ແລ້ວເຮົາມາເບິ່ງໂຕທີສອງ ນັ້ນກໍຄື Total 3. ຖ້າສົມມຸດວ່າ Total 3 ຂອງ Volume ຫຼືມູນຄ່າຕະຫຼາດຂອງຕະຫຼາດ Altcoin ໄຫຼລົງເລື້ອຍໆ ນັ້ນໝາຍຄວາມວ່າ ໂຕທີໜຶ່ງກໍຄືບົ່ງບອກແລ້ວວ່າເປັນ Bitcoin Season. ແລ້ວໂຕສຸດທ້າຍນັ້ນກໍຄື Altcoin Season Index ບົ່ງບອກຊັດເຈນວ່າມັນຄື Bitcoin Season ຫຼືອຽງໄປທາງ Bitcoin Season ຫຼາຍກວ່າ, ນັ້ນກໍຄືເປັນຝັ່ງຂອງ Bitcoin Season. ສ່ວນອີກຝັ່ງໜຶ່ງກໍຄື Altcoin Season. ຖ້າສົມມຸດວ່າ BTC Dominance ຫຼື BTC.D ເນາະ ເປີເຊັນການຄອງຕະຫຼາດຂອງ Bitcoin ລົດລົງ ຫຼືບໍ່ໄດ້ຫຼາຍກວ່າ 50% ຫຼືບໍ່ໄດ້ຫຼາຍກວ່າ 30% ນັ້ນໝາຍຄວາມວ່າຕະຫຼາດເລີ່ມເປັນ Altcoin Season ຫຼືທຸກຄົນເລີ່ມເທໄປຫາ Altcoin Season ຫຼືວ່າເງິນໄຫຼເຂົ້າ Altcoin ຕະຫຼາດ Altcoin Market ນັ້ນເອງເນາະ. ຖ້າມາເບິ່ງໂຕ Total 3 ຖ້າສົມມຸດວ່າ Volume Total 3 ເປັນເຄີບຂຶ້ນ ຂຶ້ນ ຂຶ້ນໄປເລື້ອຍໆ ນັ້ນໝາຍຄວາມວ່າມີເງິນໄຫຼເຂົ້າຕະຫຼາດ Altcoin ມີແວວເປັນ Altcoin Season. ແລ້ວອັນສຸດທ້າຍກໍຄື Altcoin Season Index ຫຼືໂຕດັດຊະນີ Altcoin Season ສາມາດບົ່ງບອກເຮົາໄດ້ວ່ານີ້ຄື Altcoin Season ສາມາດທີ່ຈະຕິກຖືກໄດ້ເລີຍວ່າຊ່ວງນີ້ຄື Altcoin Season. ຄລິບ ລິບວິດີໂອໂຕນີ້ເນາະທຸກຄົນ ເຮົາສະຫຼຸບໃຫ້ທຸກຄົນກໍຄືສາມໂຕຊີ້ວັດທີ່ເຮົາສະຫຼຸບໄປຈາກຄລິບດ້ານເທິງຫັ້ນ. ຫວັງວ່າທຸກຄົນຈະເອົາໄປນຳໃຊ້ໄດ້ ແລະ ຖ້າທຸກຄົນໄດ້ເຫັນທີ່ເຮົາເປີດໃຫ້ທຸກຄົນເບິ່ງນັ້ນ ໝາຍຄວາມວ່າຊ່ວງນີ້ຍັງບໍ່ແມ່ນ altcoin season ຢ່າງຈິງຈັງເນາະ. ສະນັ້ນໃຜທີ່ຖື altcoin ເປັນຫຼັກ ກະໃຫ້ລະມັດລະວັງກັນເບິ່ງອີກເທື່ອໜຶ່ງ. ສຳລັບໃຜທີ່ມັກຄລິບວິດີໂອນີ້ ຝາກທຸກຄົນກົດໄລກົດແຊ ແລະ ຂອບໃຈທຸກຄົນທີ່ກົດໄລກົດແຊ ແລະ ເບິ່ງຄລິບວິດີໂອຂອງເຮົາ. ໃຜມີອີ່ຫຍັງເພີ່ມເຕີມ ສາມາດທີ່ຈະຄອມເມັນກັນໄດ້. ແລະ ສຳລັບໃຜທີ່ຍັງບໍ່ທັນໄດ້ມີບັນຊີ Binance ແລະ ຕ້ອງການໂຄດສ່ວນລົດ ຫຼື ຄູປອງສ່ວນລົດຄ່າທຳນຽມ 20% ທຸກຄົນສາມາດທີ່ຈະສະໝັກຜ່ານລິ້ງຂອງເຮົາໄດ້ ແລະ ເຮົາມີ QR code ຢູ່ບ່ອນນີ້. ສຳລັບໃຜທີ່ຕ້ອງການສ່ວນລົດ 20% ທັງການຊື້ຂາຍສະປອດ ຫຼື ການເທຣດຟິວເຈີ ສາມາດທີ່ຈະນຳໃຊ້ລິ້ງເຮົາໂຕນີ້ໄດ້. ຂອບໃຈທຸກຄົນທີ່ເບິ່ງຄລິບວິດີໂອເຮົາຈົນຈົບ ແລະ ຂອບໃຈທຸກຄົນທີ່ຕິດຕາມກັນມາຕັ້ງແຕ່ TikTok ແລະ ຖາມວ່າລິ້ງ TikTok ຢູ່ໃສ ເຮົາຖິ້ມໄວ້ທຸກຄົນໃຕ້ຄອມເມັນ. ແລ້ວກໍເຮົາມີ Telegram ເນາະ Telegram ທຸກຄົນສາມາດຕິດຕໍ່ເຮົາໄດ້ທາງກ້ອງຄອມເມັນ ຫຼື ຄອມເມັນມາໄດ້ເລີຍກໍໄດ້ເນາະ ເຮົາຖິ້ມໃຫ້ທຸກຄົນ ທຸກຢ່າງຢູ່ໃຕ້ຄລິບວິດີໂອນີ້. ເຈີກັນຄລິບວິດີໂອໜ້າທຸກຄົນ.